ເລີຍບໍ່? ໂດຍ ໂດຍ. ເອົາ ອັນນີ້ເນາະ ຂ້າພະເຈົ້າໃນນາມ ອັນນ່າ ນາຍບ້ານບ້ານນາເນາະ ນາມຊື່ແມ່ນ ວັນດີ ພວງເພັດ ເປັນນາຍບ້ານບ້ານນາໃນປັດຈຸບັນ. ດຽວນີ້ຄວາມຂັດຂ້ອງໝອງໃຈ ຫຼືວ່າຢູ່ພາຍໃນບ້ານຂອງເຮົາຂາດເຂີນເນາະ ເປັນຕົ້ນ ອັນທີໜຶ່ງ ມັນຈະແມ່ນນ້ຳເນາະ ນ້ຳບໍ່ສະດວກ ບໍ່ສະດວກໂດຍເຫດໃດ? ເພາະວ່າເບື້ອງຕົ້ນຫັ້ນ ແຕ່ວ່າອຸ້ງເຮົາມີ ແຕ່ທໍ່ເຮົານ້ອຍເນາະ ບໍ່ຄິດບໍ່ຄອງວ່າທໍ່ນີ້ ມັນອາດຈະວ່າກຸ້ມກັນຫຼືບໍ່ ແລ້ວມາຍຸກນີ້ສະໄໝນີ້ຄົນກະຂະຫຍາຍຕົວແດ່ ແລ້ວກະລົງຢາວລົງເຮືອນແດ່ ບາງຄົນກະເອົານ້ຳເຂົ້າເຮືອນໃຜເຮືອນມັນແດ່ ແລ້ວເຮັດໃຫ້ນ້ຳເຮົານີ້ບົກຜ່ອງເນາະ ການທົ່ວເຖິງກະອາດຈະບໍ່ຄ່ອຍ ບໍ່ນັ້ນປານໃດ. ຈັ່ງຊັ້ນລະແມ່ນໂຕນີ້ແມ່ນໂຕບັນຫາອັນທີໜຶ່ງເນາະ ຂາດເຂີນ ເພາະວ່າປະຊາກອນເຮົາຫຼາຍ ຫຼາຍ ນັບມື້ນັບຫຼາຍຂຶ້ນ ແຕ່ວ່າຊົມໃຊ້ອາດຈະບໍ່ພຽງພໍ. ແລ້ວອັນທີສອງ ຢາກ ອັນສະເໜີເພິ່ນຮັບຮູ້ກ່ຽວແກ່ກັບເລື່ອງຟືນໄຟນີ້ແຫຼະ ສາຍໄຟເຮົານີ້ ບ້ານເຮົາກໍເປັນບ້ານຊົນນະບົດ ແລ້ວກໍຢູ່ເຂດນອກ ແລ້ວຫ່າງໄກສອກຫຼີກ ທາງລົດຜ່ານບ້ານຜ່ານຊ່ອງກໍອາດຈະບໍ່ມີເນາະ ດຽວນີ້ມັນເປັນປະເພດສາຍເປືອຍເນາະ ພໍ່ແມ່ປະຊາຊົນຊົມໃຊ້ໄຟນີ້ກໍອາດຈະບໍ່ຮູ້ເທົ່າບໍ່ເຖິງການ ບາງຄົນກະຍັງບໍ່ຮູ້ວ່າເຫດ ແລະ ຜົນຮ້າຍມັນຂອງໄຟນີ້ມັນຈະໄປແນວໃດ ແຕ່ວ່າຍັງເປັນໃຊ້ສາຍເປືອຍຢູ່ ພໍ່ແມ່ປະຊາຊົນກໍອາດຈະຢ້ານເນາະ ຢ້ານອັນທີໜຶ່ງມັນກໍຕ້ອງຢ້ານເບື້ອງຟ້າລົມ ແລ້ວກະຝົນຕົກຟ້າລົມມາແລ້ວ ບາງເທື່ອກໍອາດຊິເອົາງ່າໄມ້ງ່າຕອກມາພາດໃສ່ ເຮັດໃຫ້ເກີດກະແສໄຟຟ້າ ມີແນວນັ້ນແນວນີ້ເນາະ ແລ້ວເຮົາກໍຢາກໄດ້ສາຍຫຸ້ມ ເພາະວ່າຢາກສະເໜີເພິ່ນນັ້ນແຫຼະ ສອງກໍລະນີນີ້ ອັນໜຶ່ງລະແມ່ນທໍ່ນ້ຳ ແປວ່າທໍ່ນ້ຳປະມານ 1000 ປາຍກິໂລແມັດເນາະ ເພາະວ່າອອກຈາກຫົວງານມາ ເພາະວ່າເຮົານີ້ມັນເປັນນ້ຳແບບນ້ຳລິນເນາະ ບໍ່ແມ່ນນ້ຳປະປາ ນ້ຳລິນ ແຕ່ວ່າທາງສາທາຂອງເມືອງເພິ່ນແຫຼະ ເພິ່ນມາພາຕັ້ງໃຫ້ເນາະ ເອົາຈັ່ງຊັ້ນເຮົາລະບໍ່ມີປະຕູນ້ຳ ຈຳເປັນລະໃຊ້ແບບທຳມະຊາດ ແລ້ວເຮັດໃຫ້ນ້ຳເຮົາບໍ່ພຽງພໍ ບາງຄົນກໍເປີດຫຼາຍ ບາງຄົນກໍເປີດໜ້ອຍ ປະຊາກອນກໍຂະຫຍາຍໄປຕື່ມ ຄືແນະນຳມາເບື້ອງຕົ້ນເນາະ ແລ້ວຈັ່ງຊັ້ນ ອັນສອງກໍລະນີຢາກສະເໜີທາງບໍລິສັດເຮົາຫັ້ນເນາະ ເຊິ່ງທີ່ວ່າ ອັນ ພໍຊ່ວຍໄດ້ ກໍຢາກໃຫ້ເພິ່ນນັ້ນຊ່ວຍ ແລ້ວກໍຈູງເອົາບ້ານນາຂອງພວກເຮົານີ້ ໃຫ້ມັນໄປກະໂດດຂັ້ນອັນໃໝ່ ແລ້ວກໍໃຫ້ມີບ້ານໜ້າບ້ານຕາອັນໃໝ່ ໃຫ້ຊົມໃຊ້ນ້ຳໄຟນີ້ໃຫ້ມັນສະດວກຄືອັນຂອງເຂດທີ່ເພິ່ນຈະເລີນແລ້ວເນາະ. ຂໍຂອບໃຈ. ເບິດເນາະ. ແມ່ນແຫຼະ. ສາຍໄຟກັບທໍ່ນ້ຳເນາະ. ແມ່ນ. ທີ່ວ່າອັນອື່ນບໍ່ມີອີກແລ້ວເນາະ. ອັນອື່ນກໍບໍ່ມີຫຍັງເທື່ອເນາະ. ບໍ່ມີເນາະ. ແຕ່ ວ່າແກ້ໄຂໄປແຕ່ລະຂັ້ນຕອນ ຂັ້ນຕອນໄປກ່ອນ. ໂອເຄ ເອົາ ຂອບໃຈເດີພໍ່ເດີ. ເຈົ້າ. ຂອບໃຈ ຂອບໃຈ. ດຽວຊິໄປນຳສະເໜີເພິ່ນ. ເຈົ້າ ເພິ່ນນັ້ນສະເໜີໄປຕາມຂັ້ນຕອນເບິ່ງ. ໂດຍ. ອັນ